ນນີ້ເນື້ອປາຄັງ ປາກົດຄັງເຂົາເອີ້ນເນາະ. ສົມ ຄົນລວກໄດ້ແລ້ວບໍ່ຈັກເວີຍ ຍັງເວີຍ. ບ່າວເດີພີ່ນ້ອງເດີ ນີ້ເດີ ອັນນີ້ຍັງເປັນຜູ້ບ່າວຢູ່ ຍັງໂສດຢູ່ພີ່ນ້ອງ. ອະລ່ອຍ ອະລ່ອຍເລີຍ ໜຶ່ງ ສອງ ສາມ. ຄັບ ທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ. ສຳລັບຊ່ວງນີ້ ບ່າວຕຸກກໍບໍ່ໄດ້ຄ່ອຍໄດ້ໄປໃສເນາະ ຫຼັງຈາກທີ່ວ່າກັບມາຈາກປະເທດໄທ ແລ້ວກໍໄດ້ມີງານຢູ່ເມືອງນອງ ນັ້ນກໍຄືງານບຸນຊ່ວງເຮືອ ຫຼືວ່າແຂ່ງເຮືອປະຈຳປີ 2025 ທີ່ເມືອງນອງ. ບ່າວຕຸກກໍໄດ້ເຂົ້າໄປຮັບຜິດຊອບລາຍການຖ່າຍທອດສົດ ແລ້ວກໍ ແຕ່ວ່າບໍ່ໄດ້ໄປໃສເລີຍ ບໍ່ໄດ້ຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງ. ສຳລັບມື້ນີ້ກໍເປັນມື້ພິເສດເນາະ ທີ່ມີທີມງານອ້າຍຮັກອ້າຍແພງ ແລ້ວກະມີທັງນ້ອງຊາຍຮັກແພງກັນ ຢູ່ທາງເມືອງເຊໂປນພຸ້ນແຫຼະ. ເພິ່ນເດີນທາງມາຫຼິ້ນມາຢ້ຽມຢາມບ່າວຕຸກເຖິງທີ່ເລີຍ ເຖິງເມືອງນອງເລີຍ ມື້ນີ້ເລີຍ. ບໍ່ໄດ້ໄປຖ່າຍຄລິບທາງໃດ ກໍເລີຍວ່າຊິຖ່າຍບັນຍາກາດຄອບຄົວທີ່ວ່າມີຄວາມສາມັກຄີຮັກແພງກັນຢູ່ນີ້ແຫຼະພີ່ນ້ອງ. ກໍເລີຍ ເພິ່ນເລີຍມາຢ້ຽມມາຢາມເຮົາເນາະ. ເພິ່ນເດີນທາງມາຮອດແລ້ວ ແຕ່ບ່າວຕຸກກະຫາກະອາບນ້ຳແລ້ວນະຕອນນີ້ເນາະ. ເປັນຄລິບຄອບຄົວພີ່ນ້ອງເອີຍ ຖ່າຍແນວອື່ນຫຼາຍແລ້ວ ເຮົາກໍເລີຍຖ່າຍແນວນີ້ແດ່. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ບ້ານສວນ ແນວນີ້ລະຫວາ ບໍ່ແມ່ນແຕ່ມີໃຫ້ແຕ່ນ້ອງໄປຫາເນາະ ຕ້ອງມາຫານ້ອງແດ່ລະບໍ່ເນາະ ປ່ຽນບັນຍາກາດເນາະ. ໂອ້ ຖ້າເຈົ້ານີ້ ສະບາຍດີອ້າຍ. ໂອ້ ນີ້ອ້າຍວຽງເນາະພີ່ນ້ອງເນາະ ຮັກແພງມາພ້ອມຄອບຄົວພຸ້ນ ຄອບຄົວເພິ່ນ. ສະບາຍດີເດີ ຍິນດີຕ້ອນຮັບສູ່ເມືອງນອງພີ່ນ້ອງ. ສະບາຍດີເອີຍ. ສະບາຍດີ. ໂອ້ ນີ້ພີ່ນ້ອງມາໝົດຄອບຄົວ ແນວນີ້ເຂົາຈັ່ງເວົ້າວ່າຫົວໜ້າຄອບຄົວ ຕ້ອງມາພ້ອມຄອບຄົວ ພິເສດ ນ້ອງຊາຍ ນີ້ນ້ອງຊາຍຫຼ້າເຮົາພີ່ນ້ອງເນາະ. ລ່ຳລວຍ ລ່ຳລວຍ ມາຫາເຖິງທີ່ເລີຍພີ່ນ້ອງເອີຍ ມື້ນີ້ເນາະ. ບໍ່ມີຫຍັງໃດຕ້ອນຮັບໃດເນາະ. ນີ້ລະພີ່ນ້ອງ ຄວາມສາມັກຄີຮັກແພງ ເພິ່ນເດີນທາງມາຢ້ຽມຢາມຖາມຂ່າວເຮົາ ຮອດເຮືອນຮອດຊານ. ນີຕາ ສະບາຍດີລຸງແລ້ວບໍ່? ຮະ ສະບາຍດີລຸງ ສະບາຍດີປ້າແລ້ວບໍ່? ສະບາຍດີກ່ອນນະ ສະບາຍດີ. ເອົາ ພໍ່ເອົານົມໃຫ້ແລ້ວ ເລັວໆ. ໂອ້ຍ ອັນນີ້ແລ້ວ ບໍ່ໃຫ້ໄປໄທນຳແຫຼະມື້ໜ້າເດີ ໄປບໍ່? ໂອ້ ຖ້າເຈົ້າມານີ້ ເອົາຄວາມຮັກແພງມາກໍພໍ ຢ່າຫອບຝົນກັບລົມມາເດີ. ຝົນມາແລ້ວ ອີ່ຕົນລູກຫຼານໜາວເນາະ. ນີ້ແຫຼະບັນຍາກາດເມືອງນອງພີ່ນ້ອງເນາະ. ມາຮອດຈອດເຖິງກັນແລ້ວບັດນີ້ເນາະ. ເມນູເຮົາມື້ນີ້ຈັກຊິເຮັດອີ່ຫຍັງກິນມື້ນີ້ ຖາມຊ່າງກ່ອນເດ້. ມາເບິ່ງດູ ຊິເຮັດແນວໃດກິນ. ຕ້ອງໄປເບິ່ງກ່ອນ ຂອງພີ່ ມາ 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 ເພາະວ່າແຕ່ເຮົາບໍ່ຢາກ ບໍ່ໄດ້ເຮັດອັນນັ້ນຖ້າເດ້ ເພາະວ່າ ເຊຟໃຫຍ່ເພິ່ນຊິໄດ້ ຕ້ອງໃຫ້ມາເບິ່ງເອງເນາະ. ມີແຕ່ເຮົາຄົວໄວ້ໄດ້ ເຮົາຄົວໄວ້ເມນູມື້ນີ້ເນາະ. ປາກົດ ບໍ່ແມ່ນປາກົດດອກ ປາເຄິງ. ປາກົດຄັງ ເດ້ ຕົວນີ້ປາກົດຄັງ ປາກົດຄັງ ປາກົດຄັງ. ນີ້ຫົວມັນ ນີ້ລະ. ອັນນີ້ແມ່ນຫຍັງວະ? ໂຕບໍ່ແມ່ນປີກໄກ່ນີ້. ເອົາ ຂັ້ນຕອນຕໍ່ໄປ ແພັກໃສ່ລຽບຮ້ອຍແລ້ວ. ໂອ້ ລືມເອົາອອກເນາະ. ໂອ້ ໄດ້ຢູ່ ໄດ້ຢູ່ ໂອເຄເລີຍ. ຮະ ຂໍກັບຂົ້ວ ຂໍກັບຂົ້ວ. ໂອ້ຍ ບໍ່ຍາກ ບໍ່ຍາກ. ເຮັດຈຸ່ມບໍ່? ລາບແດ່ ເຮັດລາບບໍ່? ລາບຈຸ່ມເນາະ. ເຂົ້າຂົ້ວມີ ເຜັດຜົງມີ ຄົບ ຄົບ. ນີ້ ໂອ້ຍ ຮະ ນີ້ນະ ຢູ່ໃສກໍໄດ້ ຢູ່ໃສກໍໄດ້. ເອົາຢູ່ນີ້ນະ ນີ້ນະ ເບິ່ງຊອຍຢູ່ນີ້ລະເນາະ. ພຽງມາ ອັນນີ້ເຂົາເວົ້າວ່າ ມາຕົວເອງ ແຂກມາຢາມ ມາໃຫ້ແຂກເຮັດກິນ. ໂອ້ຍ ຄັກເລີຍແນວນີ້ ຄັກເລີຍ ຄັກເລີຍ. ເລີຍແພັກໄປເປັນຊິ້ນ ເປັນຊິ້ນນີ້ມັນຄັກແລ້ວນີ້. ແມ່ນ ຊອຍເລີຍນະ ເພາະວ່າເຮັດເຜື່ອເດ້ ຢ້ານວ່າອ້າຍພີ່ມາແລ້ວຕ້ອງມີເມນູລຸ້ນແພັກ ປາດເອົາເລີຍກໍໄດ້ ຄັນບໍ່ຢ້ານ. ເອົາ ເຮົາໄດ້ພະເອກສາມຄົນມື້ນີ້ເນາະ ມາເຮັດກິນຢູ່ເມືອງນອງ. ຊື້ໄວ້ແຕ່ວານນີ້ລຽບຮ້ອຍ ແລ້ວກໍແພັກໄວ້ກັບສາຍຄຳກັບລຸງສາມຄົນ. ໝາກນາວມີ ໝາກນາວບໍ່ຍາກ ໝາກນາວ ໝາກນາວຢູ່ໃນຕູ້ນີ້ ມີເດ້. ໝາກແຄ້ນ ໝາກແຄ້ນ ຕຽມໄວ້ແລ້ວ ໄປທ່ຽວແລ້ວຊື້ມາເລີຍ ໝາກແຄ້ນ. ເມນູ ໂອ້ ຜູ້ບ່າວຫຼໍ່ສອງຄົນເນາະ. ຮີດຄອງປະເພນີລາວ ເຮັດກິນເອງ ເຮັດກິນເອງໄດ້ເນາະ. ຈັ່ງຖືກປາກເດ້ຊະ ຖືກໃຈເດ້. ແມ່ນແຫຼະ ຖືກໃຈ ຖືກປາກ ເດ້. ຕອນນ້ອຍຕອນໃຫຍ່ກໍ ເຮັດເອົາເນາະ ເຮັດເອົາ. ເບິ່ງລະ ແບບງ່າຍໆເລີຍພີ່ນ້ອງ. ອັນນີ້ເນື້ອປາຄັງ ປາກົດຄັງເຂົາເອີ້ນເນາະ ຄຳພາສາໄທເອີ້ນປາກົດຄັງ. ເຮົາຄົວໄວ້ລຽບຮ້ອຍ 4 ໂລເດີພີ່ນ້ອງເດີ ນີ້ເດີ. ເຮົາຫັ່ນເອົາແຕ່ຊີ້ນເລີຍ ແລ້ວກໍຫົວ ຫົວນີ້ບໍ່ທັນໄດ້ຜ່າ ຫົວປາເຄິງ. ເຂົ້າຢູ່ບໍ່ອ້າຍມີ? ຄັນບໍ່ເຂົ້າເອົາຕົວນີ້ນະ ຕົວນັ້ນບໍ່? ນີ້ ລອງເບິ່ງ ຄືຢູ່ຕົວນີ້. ເຂົ້າເນາະຕົວນີ້ເນາະ. ອໍ ຊູມອີ່ຫຼີກະລີນີ້. ໂອ້ ສົມເປັນເຊຟເດ້ພີ່ນ້ອງເອີຍ. ໂອ້ ຄວາມຖະໜັດພີ່ນ້ອງ ຈັດ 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 ຈັດ. ງານນີ້ທີ່ອັນນັ້ນເດ້ ຕັ້ງຊ່ອງເຮັດອາຫານ. ໂອ້ ໄດ້ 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 ບໍ່ມີບັນຫາ ບໍ່ມີບັນຫາ. ຊ່ອງເຮັດອາຫານບໍ່? ຕັ້ງກ້ອງເຮັດເອງເລີຍກໍໄດ້ ສະບາຍ. ນັ້ນແຫຼະ ຊິໃຫ້ເຈົ້າເປີດຊ່ອງ. ໄດ້ ບໍ່ຍາກ. ດຽວດັນໃຫ້ບໍ່? ດຽວດັນໃຫ້. ເຮັດເມນູຕະຫຼອດນະ. ເມນູປິ່ນບໍ່? ເມນູປິ່ນ. ເປັດກໍແມ່ນລ້ຽງເອງ ເຊືອດເອງແລ້ວບໍ່? ເຊືອດເອງ. ວ່າ ໂອ້ ບໍ່ໄຫວແລ້ວເປັດແລ້ວ. ບໍ່ໄຫວແລ້ວເນາະ. ວ່າຊິປ່ຽນ ທີແລກວ່າບໍ່ໄດ້ປາ ວ່າຊິເອົາເປັດ. ໂອ້ ໄດ້ຍ້ອນເຂົາ ພໍດີເຂົາມາເຈົ້າຂາຍພໍດີເລີຍ. ໂອ້ ກໍເລີຍຈັດໃຫ້ເລີຍຊະ. ເຂົາບອກກັນນະ ເຂົາຂາຍດິນບຸນ. ປາເພິ່ນເຂດເພິ່ນຫຼາຍ ປາ ຫຼາຍ ຫຼາຍ ຫຼາຍປາ ເຂດນີ້ຍອມຮັບເລີຍປາ ປາກົດຄັງ ເມືອງນອງ ເຂດ ອັນນັ້ນເອີ້ນປາເຄິງ. ນີ້ເຄື່ອງຫອມເຮົາກຽມຄົບໄວ້ແລ້ວນີ້ ມີໝາກເຜັດ ໝາກນາວ ຜັກຫອມ ຕະໄຄນີ້ເນາະ ຫົວສີໄຄ ໂອ້ ໃສ່ຂີງໜ້ອຍເຈົ້ານະເອີຍ. ແລ້ວ ຄົນລວກໄດ້ແລ້ວບໍ່ຈັກເວີຍ. ຍັງເວີຍ. ຕົ້ມປາຄັງ ສູດນີ້ຂຶ້ນກັບຜູ້ມັກ ແຕ່ວ່າເຮົາເບິ່ງຕາມສັງເກດນີ້ ໂອ້ ເຄື່ອງຂອງເພິ່ນໃສ່ຄົບສູດເລີຍເດ້ນີ້. ອ້າວ ມື້ນີ້ຂໍອະນຸຍາດເອື້ອຍເດີ ມາໃຫ້ເອື້ອຍເພິ່ນແຕ່ງກິນພ້ອມພີ່ນ້ອງເນາະ. ແຕ່ງກິນອີກ. ແຕ່ງກິນເອງ. ແຕ່ງກິນອີກ. ແຕ່ງກິນເອງເລີຍ. ປົກກະຕິມີແຕ່ໃຫ້ແຂກນັ່ງ ບັດເຮົາມາ ເຮົາເຮັດນີ້ເລີຍເດ້ພີ່ນ້ອງ ຈັບຈູບກັນເນາະ. ຊີ້ນງາມໆ ຊີ້ນງາມໆເລີຍມື້ນີ້ເນາະ ມາກັບຄອບຄົວຄົບຊຸດມື້ນີ້ ໃຫ້ເພິ່ນເຮັດກິນເອງເລີຍນະ ແບບເປັນກັນເອງກິນເອງເລີຍ. ລ້າງແລ້ວ ລ້າງແລ້ວ ລ້າງແລ້ວດິ. ເຮີ້ຍ ຈູບ ຈູບ ສັນແຫຼະນັ້ນ ສັນຕົວໜຶ່ງນີ້. ຮະ? ນີ້ຄ້າງ ອີຫຍັງ? ໂອເຄ ໂອເຄ. ຕຳແຈ່ວຂ່າຈັກໜ່ອຍ ຕຸ້ຍໆ ຕຳ ຕຳຂ່າເລີຍ ເພິ່ນເຮັດໃຫ້ແບບ ຄົນລາວເຮົານີ້ແມ່ນວ່າ ຖ້າວ່າແຂກມາຢາມບໍ່ຫຍັງຕ່າງໆນີ້ ຕ້ອງກິນເນື້ອພີ່ນ້ອງເນາະ ເນື້ອງົວ. ເນື້ອງົວນີ້ເປັນເນື້ອງົວ ງົວນ້ອຍ ງົວກະແຕ ຫຼືວ່າງົວກີ້ເຂົາເອີ້ນນີ້. ຖ້າວ່າໄທນີ້ເຂົາເຈົ້າຈະກິນງົວຂຸນ ງົວໃຫຍ່ ງົວທີ່ເປັນງົວພັນທີ່ເຂົາເຈົ້າລ້ຽງເອົາ. ແຕ່ຄົນລາວຈະມັກກິນແບບນີ້ ເພາະວ່າເນື້ອຕົວນີ້ມັນຊິແໜ້ນ ແລ້ວກໍມັນຈະແຊບ ມັນຈະແຊບ. ໃຜໄດ້ຊິກິນຈຸໆ ຈີໆ ນະເວີຍ ດີພີ່ນ້ອງ ເຮົາກໍກິນເລີຍ. ປີ້ງເອົາຍັງເນາະ ໄປເນາະ. ເອົາແບບຊອຍແບບລວກເລີຍ ຊອຍຈຸ່ມ ຈຸ່ມເລີຍ ຈຸ່ມເລີຍ. ນີ້ ເພຍເດ້ ມີລະ ເພຍນະ ເອົາມາລະ. ຄັນໂຕຈຸ່ມເລີຍ ເພຍມີບໍ່? ຄາລາຍນີ້ ນີ້ຄາລາຍນີ້. ໂອ້ ເພຍມີ ລ້າງແຮງ ເພຍກໍບໍ່ຢາກຄັກນະ ເພຍ ເພຍນ້ຳ ເພຍນ້ຳເນາະ. ມີທຽມບໍ່? ມີ ມີ ເດ້ ເພິ່ນມີບີ. ໂອ້ ຄັກເລີຍ ຄັກເລີຍ. ນີ້ ນະ ຂອງແທ້. ຄັນຈຸ່ມເລີຍຄາລາຍນີ້ ໂຕປີ້ງຊຳລານີ້ຊີ້ນສັນ. ເອົາ ມີບີແທ້ພ້ອມເດ້. ຈັດໄປເລີຍ. ຈັ່ງໃດລູກພີ່? ໂອ້ ລວກເລີຍພີ່ນ້ອງ. ຂັ້ນຕອນລວກແລ້ວ ຂັ້ນຕອນລວກແລ້ວ. ຄ່ອຍ ຄ່ອຍ ຄ່ອຍສຸກ ຄ່ອຍສຸກ. ປັບໝາກສິບເລີຍໂຕນີ້ເນາະພີ່ນ້ອງເນາະ. ແຊບໆ ບໍ່ໄດ້ທຳມະດາເດ້ພີ່ນ້ອງ ເຊຟມາຈາກເຊໂປນມື້ນີ້ເດ້. ຕ້ອງນີ້ເຂົາເອີ້ນວ່າຄວາມຮັກແພງພີ່ນ້ອງ. ຕ້ອງມາຢາມກັນ. ຕ້ອງມາຢາມກັນ ໄປພຸ້ນກິນປາ ມາພີ້ກິນເຂົ້າ. ຄວາມສາມັກຄີ ຄວາມຮັກແພງ. ນີ້ເຮັດຈຸ່ມ ເຮັດຈຸ່ມກໍໄດ້. ໄອ້ນ້ອງມາຢາມເຮົາກໍດີໃຈພີ່ນ້ອງເນາະ. ນີ້ ໄອ້ນ້ອງຈາກໄປເຮົາກໍຄິດຮອດນະ. ວັນງານລ້ຽງຕ້ອງມີວັນເລີກລາເພິ່ນວ່າເນາະ. ເຫຼືອໄວ້ແຕ່ຄວາມຊົງຈຳດີໆ. ບໍ່ຕ້ອງ ມື້ນີ້ໃຫ້ເຮົາ ຂາວໆ ໃຫ້ຕຸ້ຍເດີ ຂາວໆ ມື້ນີ້ໃຫ້ເຮົາກໍໄດ້ມື້ນີ້. ຂາລາຍໃຫ້ບໍ່ໄດ້ບໍ່? ຂາລາຍ ບໍ່ໄດ້ຕິ ຂາລາຍ. ມ່ວນໆ ມ່ວນໆ ພີ່ນ້ອງ. ນີ້ແຫຼະ ໃຜມາຫາບ່າວຕຸກກໍຊິປະມານນີ້ແຫຼະເນາະ. ມາຫາບ່າວຕຸກ ບ່າວຕຸກໃຫ້ບໍ່ໄດ້ຢ່າງດຽວ ໃຫ້ບໍ່ໄດ້ແຕ່ຄວາມເສຍໃຈເນາະ. ຄຳເນາະ. ເລືອກປາເຄິງຄັກດີ. ຄິດວ່າຊິບໍ່ໄດ້ເດ້ວ່າ. ໂອ້ ບໍ່ໄດ້ ແລ້ວ ຂ້ອຍວ່າ ໂອ້ຍ ຍັງບໍ່ວິດບຸນນະ. ຂ້ອຍກໍຄິດວ່າຊິບໍ່ໄດ້ຄືກັນ ແຕ່ວ່າສຸດທ້າຍມາເຂົາ ໄດ້ເນາະ ອັນນັ້ນມາເອງເລີຍ. ໂອ້ ສົ່ງຊິກມາເອງເລີຍ. ໂອ້ ສະແດງວ່າຄົນມີບຸນເດ້ນີ້ ແຕ່ວ່າ ຈັ່ງຊິໄດ້ ຈັ່ງໄດ້ກິນນີ້. ໄປໃຊ້ຂາ ບໍ່ຊັ້ນລະເພິ່ນໄດ້ກິນຊີ້ນງົວແລ້ວວ່າ ຊີ້ນງົວກັບເປັດແລ້ວວ່າ. ຄັນເປັດນີ້ພັດຟັງໃສ່ຄຳເວົ້ານີ້ພັດ ໂອ້ຍ ເພິ່ນຈະອອກສະຫຼະອາເລີຍໄດ້ວ່າ ບໍ່ຢາກປານໃດແລ້ວເພິ່ນວ່າ. ໂອ້ ມີຂີງ ນີ້ ອັນນີ້ຄືຊິເປັນເມນູກ້ອຍ ກ້ອຍນີ້. ເອົາ ຂັ້ນຕອນປຸງເລີຍເດີພີ່ນ້ອງເດີ ບັດນີ້ເດີ ຈັດເລີຍເດີ. ໝາກນາວກ່ອນຕິ. ໝາກນາວ ຈວດໂລດ. ບໍ່ດິບເດີ ບໍ່ດິບເດີ ໂຕນີ້ເດີ. ລົງແມ່ຫົວມັນນະເວີຍ. ໂຕນີ້ສຸກ. ແປັບໜຶ່ງ ເປື່ອຍຫົວ ເປື່ອຍພໍແຫ້ງໄດ້ ພໍນ້ຳນົວມັນຊິອອກນະ. ຂອງແທ້ ຂອງແທ້ ຄັກສຸດເລີຍ. ຫຼັງໄປ ດຽວສົ່ງ. ມີບໍ່ສະຄຳ ຜັກຂະແຍງນະ? ບີບີບໍ່? ບີບີລຶ. ໂອ້ ໄດ້ດອກມັນພ້ອມຄັກລະ. ໂອ້ ເພິ່ນຈະເອົາດອກມັນໄດ ຮະ? ເພິ່ນຈະເອົາດອກຕົ້ນແມ່ ຕ້ອງເອົາດອກມັນໄດ. ໃຫ້ບັກຕຸ້ຍຊະນັ້ນນະ ດອກນັ້ນ. ບັກຕຸ້ຍກິນເປັນດອກ ຈາເມືອງນອງ. ກັນ ໃສ່ຫຼາຍແຊບຫຼາຍເດີ. ໃສ່ຫຼາຍແຊບຫຼາຍເດີໂຕນີ້ເດີ. ຄົນລາວເຮົາມັນແມັດແນວໃດ ມັນແບບນີ້ເດ້ພີ່ນ້ອງເອີຍ. ໃສ່ນ້ອຍໆ ພີ່ນ້ອງ ບີບີ ເຈາະບີບີ. ມາແບບ ຄືຈະມາກໍມາ ຄືຈະໄປກໍໄປ. ຢາກມາຍາມໃດກໍມາບໍ່? ຢາກໄປຍາມໃດກໍໄປ. ໃຫ້ຢູ່ກໍບໍ່ຢູ່. ມັດໂສ້ຂາດລ້າໆເລີຍ ໂສ້ ຕື່ນມາເປືອງເລີຍນະ. ອໍ ເປັນເປືອງ. ງົວລະ ໝູປ່າ ໝູປ່າ. ໂອ້ ບໍ່ແມ່ນເນາະ ຊີ້ນຟານ. ໃສ່ເບຍ ລາຍ ຈວດພີ່ນ້ອງ ມື້ນີ້ ຂາລາຍ ເປັນຂາລາຍບໍ່? ຊີ້ນງົວເດີພີ່ນ້ອງເດີ. ບໍ່ ຂາລາຍ ຂາລາຍຫຼືຂາຂາວ? ງົວ ຂາລາຍ. ຕຸ້ຍມັກຂາລາຍເດ້ ຕຸ້ຍເລືອກເອົາແຕ່ຂາລາຍເດ້. ໂອ້ ເຊຟໂບນຄັກແທ້ວ່າ ສຸດຍອດຫຍັງວະ ບໍ່ມີທິຕິເລີຍ. ແລ້ວເຂົາຈະໄປເຮັດ ເປີດຮ້ານອາຫານເລີຍໄດ້ ແບບນີ້ໄດ້. ໂອ້ ອໍ ໄດ້ເພິ່ນນະ ເຮັດກ່ອນຄືກັນ. ແຕ່ເຈົ້າສອງຄົນ ເຈົ້າສອງຄົນ ນະ ເປັນແນວນີ້ເຮົາເຮັດນະ. ວ່າມັນກໍມີລາບມີກ້ອຍແລ້ວ ມາຫາກັນເນາະ. ນັ້ນແຫຼະ ໂຊກລາບນີ້ວ່າ ສຸດຍອດແລ້ວ ແມ່ນແລ້ວ ມີໂຊກມີລາບ. ໂອ້ ສຸດຍອດເລີຍ ປັບເລີຍ ໝາກສິບເລີຍແບບນີ້. ມາຫາກັນຕ້ອງກິນລາບກິນກ້ອຍ. ແມ່ນແລ້ວ ເອົາໂຊກເອົາລາບມາພ້ອມ. ມີຊິຈຸ່ມຢ່າງດຽວມັນບໍ່ໄດ້ເດ້ເນາະ. ອ້າວ ຕະກີ້ຈຸຂ້ອຍວ່າຊິ ຜູ້ບ່າວເຊໂປນມາຢາມ ຜູ້ບ່າວເດີພີ່ນ້ອງເດີ ນີ້ເດີ. ອັນນີ້ຍັງເປັນຜູ້ບ່າວຢູ່ ຍັງໂສດຢູ່ພີ່ນ້ອງ. ດຽວຕົວນີ້ບໍ່ຈັກບໍ່ ຕົວນີ້ ນີ້ເພິ່ນມາເຮັດເມນູອັນນີ້ ເອີ້ນເມນູຫຍັງນີ້? ຕຳແຈ່ວ ຕຳແຈ່ວເພ້ຍ. ແຈ່ວເພ້ຍພີ່ນ້ອງ ໃສ່ຫຍັງແດ່ແຈ່ວເພ້ຍເຮົານີ້? ມີຂ່າເນາະ ແລ້ວກະເຜັດດິບ. ຂ່າ ມີເຜັດດິບ ແລ້ວກະເຄື່ອງປຸງຕາມສູດທີ່ເຮົາມັກ ເອົາເລີຍ ຕາມສະບາຍເລີຍພີ່ນ້ອງ. ມາ ເພຍບີບພ້ອມໄດ້ໜ່ອຍນະ. ດີ ຕ້ອງໄດ້ບີບຂອງເຮົາເດ້. ເອົາຕົວນີ້ເພຍແທ້ເລີຍ. ເຈົ້າໜ້າທີ່ຕ້ອງແບ່ງໃສ່ຈານນີ້ ໄປຕາມແລ້ວ. ບີບປອມເລີຍຄັບ. ກຳລັງຊອຍຢູ່. ບີບແທ້ນີ້. ສົມເປັນເຊຟອີ່ຫຼີພີ່ນ້ອງເອີຍ. ເບິ່ງຕອນທີ່ເພິ່ນຊອຍນີ້ ມາເນາະ ຄັກເລີຍ. ເຕັມປາກ ກິນຕອນໃດກໍ ສຸດຍອດເລີຍ. ສັດຕອນໃດກໍເຕັມປາກເລີຍ. ເຕັມປາກເລີຍ ເຕັມປາກເຕັມຄຳ ພີ່ນ້ອງພຸ້ນ. ອັນນີ້ຊື່ຫຍັງ? ສະບາຍດີລູກ ສະບາຍດີ ສະບາຍດີ. ອ້າຍຊື່ຫຍັງ? ຮະ? ຊື່ນິວ. ຊື່ນິວ. ໂອ້ ຄົນຜູ້ໄທເດ້ວ່າຊື່ນິວນີ້ເນາະ. ອັນນີ້ເດ້ ຊື່ເພິ່ນເລີ? ຊື່ນາ. ຮະ? ຊື່ນາ. ໂອ້ ນີ້ພີ່ນ້ອງ ອັນນີ້ຝາແຝດບໍ່? ເປັນຝາແຝດບໍ່? ມີແມ່ນ ຄືກັນອີ່ຫຼີພີ່ນ້ອງເນາະ ຜູ້ ໂຕ ອ້າຍຄົນຫຼໍ່ສອງຄົນພີ່ນ້ອງ. ເກີດຄົນລະປີ ແຕ່ວ່າໜ້າຕາຄືຝາແຝດເລີຍເນາະ. ໃຜເປັນອ້າຍ ໃຜເປັນນ້ອງ? ອັນນີ້ເປັນອ້າຍ ເຈົ້າເປັນນ້ອງບໍ່? ໂອ້ ອ້າຍກັບນ້ອງພຸ້ນ. ອັນນີ້ກະພີ່ນ້ອງສອງຄົນ ທາງນີ້ກໍໄດ້ເນາະ. ອັນນີ້ລູກອ້າຍວຽງເນາະ. ອັນນີ້ສະບາຍດີກ່ອນ ສະບາຍດີ. ວ້າຍ ໄປແລ້ວ. ອັນນີ້ເດ້ ສະບາຍດີ. ສະບາຍດີ. ນົບພ້ອມ ນົບພ້ອມ. ສະບາຍດີ. ສະບາຍດີ. ໂອ້ ອີຫຼ້າຊື່ຫຍັງ? ພິດຊາ. ຊື່ພິດຊາ. ບ່າວສັ່ງແດ່ເດີ ເອົາສອງຊຸດພິດຊາ ໄດ້ບໍ່? ໄດ້. ໂອເຄ ເທົ່າໃດ ຊຸດເທົ່າໃດພິດຊານະ? ຮະ? ພິດຊາຊຸດເທົ່າໃດ? ອ້າຍຊິສັ່ງພິດຊານຳ. ອ້າວ ງົງ ງົງ ງົງ. ລູກຮຽນຢູ່ໃສ? ຮຽນຢູ່ໂຮງຮຽນແສນດີ. ແສນດີ. ໂອ້ ຮຽນຢູ່ໂຮງຮຽນແສນດີ ພີ່ນ້ອງເນາະ. ຫ້ອງ ປໍໃດແລ້ວ? ອະນຸບານ 3. ອະນຸບານ 3 ພຸ້ນ. ນິຕາເອີຍ ອາຍເລີຍເຈົ້ານັ້ນ ເຫັນບໍ່? ເອື້ອຍຮຽນຢູ່ອະນຸບານ 3 ແລ້ວ. ນິຕາເດ້ ອະນຸບານຫຍັງ? ອະນຸບານ 0. ມື້ນີ້ເພິ່ນມີໝູ່ຫຼາຍ ພີ່ນ້ອງເນາະ. ໂອ້ ອ້າຍພີ່ ອັນນີ້ແມ່ນຄັນປີ້ງແມ່ນບໍ່ນີ້? ຄັນປີ້ງ ຄັນປີ້ງ ປີ້ງ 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 ຂຶ້ນເຕົາ ຂຶ້ນເຕົາ ແລ້ວ 3 ໂມງ 4 ໂມງນີ້ ເມນູນີ້ ຜັກສົດ ຜັກສົດ ຫຼາຍເມນູ. ສະບາຍດີບ້ານສວນ. ມື້ໃນແຊບອ້າຍໄປຢ້ຽມຢາມເນາະ ແຊບອ້າຍແຕ່ເຊໂປນ ໄປຢ້ຽມຢາມໄປເມືອງນອງ ຄືມືຊາຍຄຳ ອວຍເຊໂປນ ຕາວຽກປາໃນ ໃນຕຸ້ຍ ໃນສ່ຽວເກີໃນ ອັນມືຕຸ້ຍ ຕາວຽກໄຟຟ້າ ໄອລອງ ເປັນ ເວົ້າແມ່ ເວົ້າແມ່ ເວົ້າໄປເລີຍ. ສະບາຍດີບ້ານສວນ ໄອອານັນຕະ ຈອດປາໃນບໍ່ ຈອດປາໃນບໍ່? ເປາະເມືອງນອງໃຫ້ບໍ່? ເລີດປານໃດບໍ່? ເວົ້າໄປເລີຍ ເລີດຮອດລະ ເປາະເມືອງນອງໃຫ້ເລີຍ. ແນະນຳໄປເລີຍນີ້ ແນະນຳໄປເລີຍ. ກໍແນະນຳເລີຍເດ້ ກໍເວົ້າພາສາບຣູໄປ ແລ້ວ ມາບໍ່ ມາບໍ່? ກຶດໆເລີຍພີ່ນ້ອງ. ອ້າວ ຈວດ ຈັດໄປ. ໂອເຄ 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 ພີ່ນ້ອງ ຂອງກິນ ເຮັດໃສ່ແຈ່ວເດ້ ໃສ່ ເມນູມາແລ້ວພີ່ນ້ອງ. ນີ້ ອັນນີ້ຊິເປັນແບບປະເພດຈຸ່ມເນື້ອ ຕົວນີ້ເນາະ ຈຸ່ມຊີ້ນ ຕົວນີ້ຕົ້ມປາຄັງ ຕົວນີ້ຕົ້ມປາຄັງ. ເຮົາເຮັດຈຸ່ມປາເຄິງກ່ອນ. ຊີ້ນເຮົາກໍກຽມມາຮຽບຮ້ອຍແລ້ວ. ອັນນີ້ແຈ່ວວາຊາບິ ໃຜມັກແບບໃດຈັດແບບນັ້ນເລີຍ. ຈັດເອົາເລີຍ. ມີແຈ່ວເພຍ ພີ່ນ້ອງ. ນີ້ເມນູແຊບ ຈັດໄປເລີຍນີ້. ເຮົາເລີ່ມຕົ້ນດ້ວຍເມນູຈຸ່ມປາເຄິງກັບກ້ອຍປາເຄິງກ່ອນ. ເຕັມລະບົບມື້ນີ້. ໃຜມັກແຈ່ວສຸກີ້ ອັນນີ້ແມ່ນຮ້ານປາໂລະເພິ່ນເຮັດເອງເລີຍເດີ ນີ້ເດີ. ຮ້ານປາໂລະເຮັດເອງ ລອງຊີມເບິ່ງ. ນີ້ ອະລ່ອຍ ອະລ່ອຍເລີຍ. ນີ້ເອີ້ນວ່າຄວາມສາມັກຄີຮັກແພງພີ່ນ້ອງ. ອ້າວ ແບ່ງເປັນສອງໂຊນເນາະ. ຜູ້ຍິງນັ່ງທາງພີ້ ແມ່ບ້ານນັ່ງທາງພີ້ ພໍ່ບ້ານນັ່ງທາງພຸ້ນ. ບ້ານໃຈກ້າຢູ່ບໍ່? ພໍ່ບ້ານໃຈກ້າ ຈັດໄປເລີຍ. ມາພີ່ນ້ອງ ແມ່ນິຕາເດ້ ແມ່ນິຕາ. ນັບແຫຼະ ນີ້ໃສ່ ຮູບໜຶ່ງກ່ອນ ເອົາ ໜຶ່ງ ສອງ ສາມ ໂອເຄ ກັນບູດກ່ອນ. ເອົາ ແມ່ນິຕາມາບາດນີ້ ມາອີກຮູບໜຶ່ງ. ເອົາ ເອົາ ນັ່ງກໍໄດ້ ນັ່ງກໍໄດ້ ໂອເຄແລ້ວ. ເອົາ ໜຶ່ງ ສອງ ສາມ ເອົາ ບໍ່ໄດ້ເຮີ້ຍ ແປັບໜຶ່ງ ບໍ່ຢາກແຈ້ງບໍ່ໄດ້. ເອົາ ໜຶ່ງ ສອງ ສາມ ຜູ້ຍິງກໍຍິ້ມຈົນແຂ້ວແຫ້ງແລ້ວເນາະ. ໜຶ່ງ ສອງ ເອົາໄປຈັບປັ້ນເຂົ້າເມຍນີ້. ເອົາມາ ເອົາ ຍົກເບຍຂຶ້ນມາເລີຍ. ເອົາ ໄດ້ແລ້ວຕິບໍ່? ຍັງບໍ່ເກັບ ບໍ່ກັບ. ໂອ້ ມັນຄືຫຼາຍແທ້ວະ. ມາ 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 ໜຶ່ງ ສອງ. ມາພີ່ນ້ອງ ມື້ນີ້ເຖິງເວລາແລ້ວພີ່ນ້ອງເອີຍ. ເຖິງເວລາລົງມືແລ້ວບັດນີ້ ແຂກເຮົາກໍມາຄົບແລ້ວ. ອັນນີ້ແມ່ນກ້ອຍປາເຄິງສູດເຊໂປນເດີນີ້ເດີ. ທຸກຢ່າງຄືສູດເຊໂປນໝົດ ເພາະວ່າມື້ນີ້ເຊຟຈາກເຊໂປນ ທັງສອງສາມທ່ານເພິ່ນມາ. ແຕ່ວ່າປາເຄິງນີ້ເຊລະນອງ. ປາເຄິງເຊລະນອງ ເອົາແຕ່ເຊຟໄປຊື້ນະ. ມີແລ້ວບໍ່? ມີແລ້ວເນາະ ພີ່ນ້ອງ. ຄວາມສາມັກຄີກິນກັນກ່ອນພີ່ນ້ອງ. ອັນນີ້ເອີ້ນວ່າສະຫຼຸບຫຼັງງານບຸນຊ່ວງເຮືອເນາະ. ນ້ຳຊາໄປລູກ. ຍິງສອງດອກໄດ້ ເອົາລົງ. ໂອ້ ທັບໄຂ່ລົງນຳແມ່ນນະ. ທັບໄຂ່ລົງນຳ ລົງໝໍ້ນີ້ບໍ່? ທັບລົງເດ້ ມັນຈັ່ງອັນນັ້ນ ມັນຈັ່ງເຂັ້ມຂຸ້ນ ເຂັ້ມຂຸ້ນ. ກໍຊິມີປະມານນີ້ພີ່ນ້ອງເນາະ. ວັນວ່າງໆ ມື້ຢູ່ບ້ານ ບໍ່ແມ່ນວ່າຊິກິນດີແບບນີ້ຕະຫຼອດໄດ໋. ອ້າຍນ້ອງມາແລ້ວຈັ່ງໄດ້ກິນແບບນີ້ໄດ໋ເນາະ. ບໍ່ຊັ້ນກໍເຮົາກໍໄປເຮັດວຽກເຮັດງານ. ສະດວກໃຫ້ໝໍ້ຕຸ້ຍນີ້ເດີ. ໂອເຄ ນີ້ແຫຼະພີ່ນ້ອງ.